ະບາຍດີທຸກຄົນ, ມື້ນີ້ພວກເຮົາຈະພາມາທຳຄວາມຮູ້ຈັກກັບທະວີບທີ່ບໍ່ພຽງແຕ່ເປັນບ່ອນກຳເນີດຂອງມະນຸດຊາດ, ແຕ່ຍັງເປັນດິນແດນທີ່ມີການປ່ຽນແປງຢ່າງວ່ອງໄວທີ່ສຸດໃນໂລກ, ນັ້ນກໍຄືອາຟຣິກາ, ທະວີບທີ່ໃຫຍ່ເປັນອັນດັບສອງຂອງໂລກ, ທີ່ເຕັມໄປດ້ວຍເລື່ອງລາວທີ່ໜ້າສົນໃຈ, ຈາກທຳມະຊາດທີ່ຍິ່ງໃຫຍ່ໄປຈົນເຖິງເສດຖະກິດທີ່ກຳລັງຂະຫຍາຍຕົວ. ຄລິບນີ້ພວກເຮົາຈະເຈາະເລິກສີ່ປະເດັນຫຼັກທີ່ສຳຄັນກໍຄື ໜຶ່ງ ພູມສາດ, ສອງ ສັງຄົມ, ສາມ ເສດຖະກິດ ແລະ ສີ່ ວິເຄາະຈຸດເດັ່ນຈຸດອ່ອນຂອງທະວີບນີ້. ເຊິ່ງຈະເປັນແນວໃດນັ້ນ, ພວກເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ເລີ່ມຕົ້ນດ້ວຍພູມສາດ. ທະວີບອາຟຣິກາມີເນື້ອທີ່ປະມານ 30 ລ້ານຕາລາງກິໂລແມັດ, ຕັ້ງຢູ່ລະຫວ່າງຂົ້ວໂລກເໜືອ ແລະ ຂົ້ວໂລກໃຕ້, ໂດຍມີເສັ້ນສູນສູດຜ່ານກາງທະວີບ. ທິດເໜືອຕິດກັບທະເລເມດິເຕີເຣນຽນ, ທິດຕາເວັນອອກຕິດກັບທະເລແດງ ແລະ ມະຫາສະໝຸດອິນເດຍ. ອາຟຣິກາເປັນທະວີບທີ່ມີສະພາບແວດລ້ອມທີ່ແຕກຕ່າງກັນຢ່າງສຸດຂົ້ວ. ທາງພາກເໜືອ, ພວກເຮົາຈະພົບກັບທະເລຊາຍຊາຮາຣາ, ທະເລຊາຍທີ່ຮ້ອນທີ່ສຸດ ແລະ ໃຫຍ່ທີ່ສຸດໃນໂລກ, ທີ່ມີເນື້ອທີ່ເກືອບທຽບເທົ່າກັບປະເທດສະຫະລັດອາເມລິກາທັງໝົດ. ແຕ່ຫ່າງອອກໄປບໍ່ໄກ ຄືທີ່ຕັ້ງຂອງແມ່ນ້ຳນີນ ແລະ ພິພິທະພັນທຳມະຊາດທີ່ຍາວທີ່ສຸດໃນໂລກ, ເຊິ່ງເປັນອູ່ອາລິຍະທຳອັນເກົ່າແກ່. ທາງຕາເວັນອອກມີເກເລເວລີ ແລະ ພູເຂົາໄຟຄິລິມັນຈາໂຣ ທີ່ສູງທີ່ສຸດໃນທະວີບ, ສ່ວນເຂດສູນສູດຄືປ່າດົງດິບທີ່ອຸດົມສົມບູນ, ເຊິ່ງເປັນບ້ານຂອງສັດປ່າຫຼາກຫຼາຍຊະນິດ ເຊັ່ນ ໃນເຊເຣນເກຕິ. ພູມອາກາດຂອງອາຟຣິກາມີຄວາມຫຼາກຫຼາຍ ເນື່ອງຈາກມີພື້ນທີ່ກວ້າງ ແລະ ຖືກເສັ້ນສູນສູດພາດຜ່ານ. ເຂດໃກ້ເສັ້ນສູນສູດຈະມີອາກາດຮ້ອນຊື້ນ ແລະ ຝົນຕົກຫຼາຍ, ໃນຂະນະທີ່ເຂດທະເລຊາຍຈະຮ້ອນແຫ້ງ ແລະ ມີຝົນນ້ອຍ. ສ່ວນບາງພື້ນທີ່ໃນທິດເໜືອ ແລະ ທິດໃຕ້ ຈະມີອາກາດແບບເມດິເຕີເຣນຽນ, ກໍຄືມີຄວາມຮ້ອນແຫ້ງໃນລະດູຮ້ອນ ແລະ ອົບອຸ່ນໃນລະດູໜາວ. ມາເຖິງດ້ານສັງຄົມ, ອາຟຣິກາບໍ່ແມ່ນປະເທດ, ແຕ່ແມ່ນທະວີບທີ່ມີ 54 ປະເທດ ແລະ ມີປະຊາກອນປະມານ 1.4 ພັນລ້ານຄົນ. ສິ່ງທີ່ໂດດເດັ່ນທີ່ສຸດຄືຄວາມຫຼາກຫຼາຍທາງເຊື້ອຊາດ ແລະ ວັດທະນະທຳ. ມີຊົນເຜົ່າຫຼາຍກວ່າ 3,000 ກຸ່ມ, ມີກຸ່ມເຊື້ອຊາດຫຼັກຄືຊາວອາຟຣິກາພື້ນເມືອງ ແລະ ຊາວອາຣັບ ແລະ ມີພາສາເວົ້າຫຼາຍກວ່າ 2,000 ພາສາ. ສ່ວນໃຫຍ່ຈະໃຊ້ເປັນພາສາອັງກິດ ແລະ ພາສາຝຣັ່ງເສດ. ຈາກເຜົ່າມາໄຊໃນອາຟຣິກາຕາເວັນອອກ ໄປຈົນເຖິງວັດທະນະທຳອິດສະລາມໃນອາຟຣິກາເໜືອ, ທຸກໆບ່ອນມີເອກະລັກສະເພາະຕົວ. ຢ່າງໃດກໍຕາມ, ສັງຄົມອາຟຣິກາກຳລັງມີການປ່ຽນແປງ. ການຂະຫຍາຍຕົວຂອງຕົວເມືອງແມ່ນວ່ອງໄວຫຼາຍ. ໄວໜຸ່ມອາຟຣິກາກຳລັງເຊື່ອມຕໍ່ກັບໂລກຜ່ານເຕັກໂນໂລຊີ, ສ້າງວັດທະນະທຳສະໄໝໃໝ່ທີ່ປະສົມປະສານລະຫວ່າງຄວາມດັ້ງເດີມ ແລະ ຄວາມທັນສະໄໝເຂົ້ານຳກັນ. ໃນດ້ານເສດຖະກິດ, ອາຟຣິກາຖືກຂະໜານນາມວ່າເປັນຂຸມຊັບສົມບັດຂອງໂລກ. ທະວີບນີ້ມີການສະສົມຊັບພະຍາກອນທຳມະຊາດທີ່ສຳຄັນໄວ້ຫຼາຍ ເຊັ່ນ 50 ສ່ວນຮ້ອຍຂອງຄຳຂອງໂລກ ແລະ 30 ສ່ວນຮ້ອຍຂອງແຮ່ທາດທັງໝົດ. ນອກຈາກແຮ່ທາດ ແລະ ນ້ຳມັນ, ກະສິກຳຍັງເປັນເສົາຫຼັກ. ອາຟຣິກາເປັນຜູ້ຜະລິດໂກໂກ້ ແລະ ກາເຟລາຍໃຫຍ່ຂອງໂລກ. ດ້ານການຂົນສົ່ງ, ອາຟຣິກາຍັງບໍ່ທົ່ວເຖິງ. ໃນຫຼາຍພື້ນທີ່, ສ່ວນໃຫຍ່ຈະໃຊ້ເສັ້ນທາງເປັນຫຼັກ ແລະ ມີແມ່ນ້ຳບາງສາຍທີ່ສາມາດໃຊ້ເພື່ອຂົນສົ່ງໄດ້. ເຖິງວ່າຈະເພິ່ງພາຊັບພະຍາກອນເປັນຫຼັກ, ແຕ່ປັດຈຸບັນຫຼາຍປະເທດກຳລັງຫັນມາພັດທະນາດ້ານການບໍລິການ, ການທ່ອງທ່ຽວ ແລະ ເຕັກໂນໂລຊີຟິນເທັກ ເພື່ອຫຼຸດຜ່ອນຄວາມສ່ຽງທາງເສດຖະກິດ. ບາດນີ້ພວກເຮົາຈະພາມາສະຫຼຸບໂດຍການວິເຄາະຈຸດເດັ່ນ ແລະ ຈຸດອ່ອນຂອງທະວີບອາຟຣິກາ. ຈຸດເດັ່ນທີ່ສຳຄັນທີ່ສຸດຄືພະລັງຂອງປະຊາຊົນ. ອາຟຣິກາມີປະຊາກອນໄວໜຸ່ມຫຼາຍທີ່ສຸດໃນໂລກ, ເຊິ່ງເປັນກຳລັງການຜະລິດ ແລະ ຕະຫຼາດຜູ້ບໍລິໂພກຂະໜາດໃຫຍ່ໃນອະນາຄົດ. ນອກຈາກນີ້ຍັງມີທ່າແຮງດ້ານພະລັງງານທົດແທນ, ແສງອາທິດ, ລົມ ແລະ ການທ່ອງທ່ຽວທາງທຳມະຊາດທີ່ມີເອກະລັກ. ສຳລັບຈຸດອ່ອນກໍຄື ຄວາມບໍ່ສະຫງົບທາງການເມືອງ ແລະ ຄວາມຂັດແຍ່ງໃນບາງພາກພື້ນຍັງເປັນອຸປະສັກຕໍ່ການພັດທະນາ. ບັນຫາການປ່ຽນແປງສະພາບພູມອາກາດ ເຮັດໃຫ້ເກີດໄພແຫ້ງແລ້ງ ແລະ ຄວາມອຶດຫິວ. ແລະ ສຸດທ້າຍກໍຄືການຂາດແຄນພື້ນຖານໂຄງລ່າງ ເຊັ່ນ ເສັ້ນທາງ, ໄຟຟ້າ ແລະ ລະບົບສາທາລະນະສຸກໃນເຂດຊົນນະບົດ. ໂດຍສະຫຼຸບ, ອາຟຣິກາແມ່ນທະວີບທີ່ເຕັມໄປດ້ວຍຄວາມຂັດແຍ່ງໃນຕົວເອງ, ທັງເກົ່າແກ່ ແລະ ທັນສະໄໝ, ຮັ່ງມີດ້ວຍຊັບພະຍາກອນ, ແຕ່ຍັງມີບັນຫາຄວາມຍາກຈົນ. ຢ່າງໃດກໍຕາມ, ດ້ວຍພະລັງຂອງໄວໜຸ່ມ ແລະ ການຮ່ວມມືລະຫວ່າງປະເທດ, ອາຟຣິກາກຳລັງກ້າວເດີນໄປຂ້າງໜ້າ ແລະ ກາຍເປັນດິນແດນແຫ່ງໂອກາດທີ່ໂລກບໍ່ສາມາດເບິ່ງຂ້າມໄປໄດ້. ມາຮອດນີ້, ການໃຫ້ຂໍ້ມູນກ່ຽວກັບທະວີບອາຟຣິກາຂອງພວກເຮົາກໍໄດ້ສິ້ນສຸດລົງແລ້ວ. ຂອບໃຈທີ່ຕິດຕາມຮັບຊົມ. ຫວັງວ່າຄລິບນີ້ຈະຊ່ວຍໃຫ້ທຸກຄົນເຂົ້າໃຈທະວີບອາຟຣິກາຫຼາຍຂຶ້ນ. ບາຍບາຍ.